ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີແຕັງໃຫ້ແດ່ເດີທຸກຄົນ. ເຮລໂລ ສະບາຍດີທຸກຄົນ ສະບາຍດີຮອບຄ່ຳຢູ່ທີ່ວັງວຽງ ເຮົາຊິພາກັນໄປຍ່າງເລາະຫຼິ້ນກັບອີ່ພໍ່ສົມໃຈ ກັບບ່າວວິກ ແຕ່ວ່າທີມງານຜູ້ຍິງແມ່ນເຂົາຈະນອນ ເຂົາເມື່ອຍ ຂີ່ຮ່ຳຂີ່ເຮືອ ໂອ້ຍ ວັນນີ້ທຸກຄົນ ແຂກຕ່າງປະເທດໄປ ຫຼາຍຂະໜາດ. ຖືກໄໝ? ແມ່ນບໍ່? ຢູ່ວັງວຽງບໍ່ໄດ້ງຽບເຫງົາເລີຍທຸກຄົນ ແຂກຫຼາຍໆ. ກິນຫຍັງລະ? ໄປກິນກ່ອນ. ຫຍັງ ປີ້ງໝາບໍ່? ໄປ ປີ້ງໝາ ປີ້ງໝາ. ເອີ ເອົານີ້ເບະ ຍ່າງຢູ່ທຸກຄົນ ມາ ຊິຈັບເອງ. ໄປທຸກຄົນ ຍ່າງເລາະຫຼິ້ນກັບອີ່ພໍ່ສົມໃຈ. ພໍ່ມັກກິນຫຍັງ ພໍ່ສົມໃຈ? ໂອ້ ວັງວຽງເຟສແຮ່ງອັນນັ້ນເນາະ ຄົນຄືຊິຫຼາຍຂະໜາດ. ເຂົ້າໄດ້ບໍ່? ມາພາກັນຍ່າງມາເລາະກິນເຂົ້າກິນນ້ຳທຸກຄົນ ໃກ້ໆກັບໂຮງແຮມນະ. ຈະກິນເປັບຊີບໍ່ລູກ? ອໍ ເນີ້ຍ ນັ່ງໂຕະຍາວເລີຍ. ໂຕະຍາວເລີຍ. ນັ່ງນີ້ແຫຼະພໍ່ ສີ່ຄົນເຮົາບໍ່? ນັ່ງເຖາະ ໄປ ດຽວກູຊິນັ່ງນອກກໍໄດ້ ສຸດທ້າຍ ເບິ່ງຕິວ່າທຸກຄົນ ສ່ວນຫຼາຍມີແຕ່ແຂກຕ່າງປະເທດຫຼາຍໆ ມາທ່ຽວວັງວຽງນະ. ເຮົາຊິມາກິນເຂົ້າ. ທຸກຄົນ ຕອນນີ້ເຮົາກໍສັ່ງອາຫານມາແລ້ວ ເບິ່ງເດ້ ບ່າວໂຕສັ່ງເປັນແບບອາຫານເມນູເບົາໆທ້ອງ ໄຂ່ຈຽວໝູສັບ ລາດເຂົ້າ. ພໍ່ສົມໃຈ ເປັນໝີ່ເນາະພໍ່ເນາະ ໝີ່ເຫຼືອງ ໝີ່ເຫຼືອງປາ ສົດຮ້ອນໆ ນີ້ມີແຮງ. ທາງນັ້ນກະເພົາ ໄຂ່ຊີໝີ່ເຫຼືອງ ທາງນັ້ນກະກະເພົາທະເລ ບັນດາເປັງປາຍ ເປັງປາຍ. ຊ່ວງນີ້ຟັງພາສາອັງກິດໄປກ່ອນເດີທຸກຄົນ ແລ້ວກໍມີຫຼາຍພາສາ. ໂອ້ welcome welcome welcome. ທຸກຄົນ ຫຼັງຈາກທີ່ພາກັນຍ່າງເລາະກະໄດ້ຕັບໝູມາ ມາຍ່າງເລາະຕະຫຼາດກາງຄືນຕໍ່ ຫຼັງຈາກກິນເຂົ້າມາແລ້ວ. ອັນນີ້ແມ່ນຕະຫຼາດກາງຄືນຢູ່ວັງວຽງເດີທຸກຄົນເດີ. ແບບເຂົາເຈົ້າຂາຍເຄື່ອງຟອກເຄື່ອງຝາກຫຍັງເປັນທີ່ລະລຶກນະ. ເອົາ ນີ້ທຸກຄົນ ມີແຕ່ໂຕງາມເລີຍນີ້. ນີ້ ເສື້ອລາຍໆ ລາຍອອກລາຍໆ ນີ້ແມ່ນເບິດ. ຄົນກໍຫຼາຍເຕີບ ຄຶກຄື້ນດີຂະໜາດທຸກຄົນ. ມານີ້ເຂົາວ່າ ຄຶກຄື້ນດີວະ ເຈົ້າໃສ່ສົ່ງຄອລເລັກຊັນ ຄອລເລັກຊັນ. ໂອ້ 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 ໃຫຍ່ກວ່າ ມັນຄືເປັນອາຫານແທ້ ຕົວປີ້ງຕັບ ໂອ້ຍ ມີແຕ່ຝຣັ່ງເຕັມເລີຍທຸກຄົນເອີຍ. ແຕ່ຂະໜາດ 60 60. ຂະໜົມຂອກຂະໜົມຄົກກໍມີ. ໂອ້ ອາຫານຫຼາຍວ່ະ. ຮົາກົວເຮົາຂີ່ມາແຕ່ພຸ້ນ ແລ້ວກໍໄດ້ເອົາເນາະ. ຮະ? ຊິວ່າເຮົາຂີ່ພາພໍ່ສົມໃຈມານີ້ກໍໄດ້. ເຕັມເລີຍ. ໂອ້ ເວີຍ ພະເວີຍ ຂອງເກົ່ານີ້. ໄອ້ໄຊເຫັນນີ້ກໍໄດ້ເລີຍ. ໃສ່ ຊື້ໝາກກະລິງດ້ວຍ ໃສ່ຄອກໄວ້ນີ້ມັນຈັ່ງໃຫຍ່. ໂອ້ຍ ໂອ້ ຄັກເວີຍ ຢູ່ບ້ານເຮົາບໍ່ຄ່ອຍເຫັນເລີຍ. ໂອ້ ມັນຍິງກູ ຄືຍິງຢາງ ມັນຢາງຊື່ ມັນໄປຍິງຂີ້ກຽມຢູ່ເຮືອນ. ໃຊ່ ເຈົ້າຂອງ ຂາຍຈັ່ງໃດເດ້? 95 ຮະ? 85 ຈ້ະ. ຂາຍຂ້ອຍແຫຼະ ຂ້ອຍຊິເອົາປ້ອງກັນຕົວຊື່ໆ. ເອົາຂວດລະ 85. ໂອ້ຍ ທຸກຄົນ ເຄື່ອງຟອກເຄື່ອງຝາກເຕັມເບິດ. ບໍ່ໃສ່ກໍໄດ້ຖົງນີ້ ຖືຍິງເລີຍ. ຈິງເຂົາ ສ່ວນຫຼາຍກໍແມ່ນມີແຕ່ແບບເຄື່ອງເປັນທີ່ລະລຶກ ແບບຊື້ໄປຝາກພີ່ຝາກນ້ອງເນາະທຸກຄົນ. ນີ້ເສື້ອກາຊອກກາຊ້າງຈັ່ງຊີ້. ໂອ້ ມີໂຕງາມ. ອັນນີ້ມັນກໍເປັນຄັ້ງແລກຂອງບ່າວໂຕເດີທຸກຄົນ ທີ່ໄດ້ມາຍ່າງຕະຫຼາດກາງຄືນຢູ່ວັງວຽງນະ. ໃສ່ຫົວ. How much is this one? ມັນເກຣດຈັ່ງໃດ ຄືຢູ່ບຸກຂອງແທ້ເລີຍ ຄືກັນ ກູຖືກຕົວນັ້ນ 370 ໂດລາ. ຂອງແທ້ບໍ່ 300? ໂອ້ ມຶງຈັບເບິ່ງ ມັນຕ່າງກັນເລີຍນະ ກັບຕົວສີດຳຢູ່ເຮືອນ. ກະເປົາເງິນແບບໜ້າຮັກ ໜ້າຮັກນີ້. ບັນດາມັນເຮັດຕົກ ມັນເອົາໄປຂູດ ມັນເອົາເບິດໄງ ກູບໍ່ຢາກໃຫ້. ໂອ້ຍ ແມ່ນໂຊຕົວມັນໃສ່ 600-700 ຢູ່. ເພິ່ນຢາກຜະລິດແວ່ນໃຫ້ເຂົາຮູ້ ເຂົາຈັບເບິ່ງ ມັນໃສ່ ແນມເບິ່ງກໍຮູ້ນະວ່າມັນເປັນຕ່າງເລີຍ. ສຸດແຫຼະ. ຄືຊິຊື້ຖະໜັດຢູ່ກວ່າ ມີໂຕງາມ. ໂອ້ ນີ້ເວີຍ ເອົາໄປຕິດຮູບແມ່ເພື່ອນ ນີ້ ທີ່ລະລຶກນີ້ ຄັກເລີຍ. ຕິດປະຕູບໍ່? ກໍຢູ່ນີ້ໜ້າຈະຖືກກ່ອນ ບ່ອນເຮົາໄປຊື້. ຮູ້ວ່າຖືກກວ່າ ຫາກມັນກໍຫຼາຍແບບ. ຕຸກກະແຕຊ້າງ ໂອ້ ເລາະໄປເລາະມາກໍຖືວ່າສຸດທຸກຄົນ ສຸດເສັ້ນທາງຮັກ.